ສະບາຍດີ ສະບາຍດີທຸກຄົນ ແລະກະສະບາຍດີຜູ້ທີ່ວ່າມັກຮັກໃນການຫາເງິນທາງອອນລາຍເນາະ ຜ່ານໂທລະສັບ ຫຼືວ່າຜ່ານມືຖືເນາະ. ສຳລັບຂ້ອຍເອງຈະມາເຮັດໃນຄລິບນີ້ ຈະເປັນຄລິບການປະກອບຂໍ້ມູນກ່ຽວກັບແອັບ ຫຼືວ່າເວັບຂອງ LBMA ເນາະ. ເຮົາຈະປະກອບຂໍ້ມູນຈະເປັນ ໜຶ່ງແມ່ນຊື່ຫຼິ້ນ, ສອງແມ່ນຂໍ້ມູນຢືນຢັນຕົວຕົນເນາະ ກະຄືຈະເປັນບັດປະຈຳຕົວ ຫຼືວ່າສຳມະໂນຄົວ, ໃບຂັບຂີ່, ພາສະປອດ ສາມາດຢືນຢັນໄດ້ໝົດເນາະ. ຕໍ່ໄປເຮົາຈະເຂົ້າໃນວິທີຂັ້ນຕອນ. ທຳອິດແມ່ນເຮົາກົດບ່ອນຂ້ອຍນີ້ເນາະ ແລ້ວກະໄປໃສ່ຊື່ຫຼິ້ນ ຫຼືວ່າເຮົາຈະເລືອກເປັນໂປຣໄຟລ໌ເຮົາກະໄດ້ ເລືອກໂປຣໄຟລ໌ເນາະ. ເຮົາຈະເລືອກຕາມຮູບຄັ້ງຂອງເຮົາເລີຍເນາະ. ເຮົາຈະເລືອກໃສ່ຮູບ ແລ້ວແຕ່ເຮົາຈະຢາກໃສ່ຮູບເນາະ ວ່າຈະໃສ່ຮູບແນວໃດກະໄດ້. ຫ້ອງທີສອງແມ່ນໃສ່ຊື່ ຈາກນັ້ນກະກົດບັນທຶກເນາະ. ນີ້ ເຮົາສາມາດໃສ່ຊື່ແລ້ວ ຈາກນັ້ນກະເຂົ້າໃນບ່ອນຢືນຢັນຕົວຕົນເນາະ, ກົດບ່ອນຢືນຢັນຕົວຕົນນີ້, ກົດບ່ອນຢືນຢັນຕົວຕົນ ແລ້ວກະໃສ່ຊື່ຕາມຂໍ້ມູນທີ່ເຮົາຢືນຢັນ. ແລ້ວກະເລກຂໍ້ມູນ ເລກບັດ ຫຼືວ່າເລກອັນໃດກະຢ່າ ເວົ້າງ່າຍໆກະຄືເລກຂໍ້ມູນ ເລກທີ່ຂໍ້ມູນຫັ້ນແຫຼະ. ສຳລັບຖ້າວ່າບັດປະຈຳຕົວກະຄືມັນຈະຂຽນວ່າເລກບັດປະຈຳຕົວເນາະ. ເຮົາຈະໃສ່ແລ້ວກະ ຫ້ອງທຳອິດແມ່ນວ່າໜ້າບັດປະຈຳຕົວຂອງເຮົາເນາະ. ແລ້ວກະທີສອງແມ່ນຫຼັງບັດ. ຖ້າວ່າເຮົາຈະໃສ່ປຶ້ມສຳມະໂນຄົວ ມັນກະແບບດຽວຄືກັນເນາະ. ທີໜຶ່ງແມ່ນໃຫ້ເຮົາເອົາໂຕໜ້າ ໂຕມັນມີຮູບຂອງເຮົາເນາະ ບ່ອນເຮົາຈະຕັດຕໍ່ມັນມີຮູບ. ແລ້ວກະທີສອງແມ່ນຫຼັງບັດ ກະຄືບ່ອນຢູ່ໜ້າປົກປຶ້ມຂອງເຮົາຫັ້ນ. ຈາກນັ້ນກະກົດຢືນຢັນເນາະ. ໂອເຄນະ ຖືວ່າສຳເລັດໃນຂັ້ນຕອນການຕັ້ງຊື່ຫຼິ້ນ ຫຼືວ່າຢືນຢັນຂໍ້ມູນເນາະ. ຕໍ່ໄປມີແຕ່ເຮົາຈະເຂົ້າໃນການ ມີແຕ່ສຳລັບຄລິບນີ້ກະຊິມີປະມານນີ້ເນາະ, ຈະເຮັດແຕ່ລະຂັ້ນຕອນ ແຕ່ລະຂັ້ນຕອນໄປເນາະ ເພື່ອວ່າບໍ່ໃຫ້ທຸກຄົນແບບງົງຫັ້ນນະ ຫຼືວ່າໃຫ້ເຂົ້າໃຈໄປນຳກັນເນາະ ຜູ້ໃດທີ່ວ່າມັກເຮັດໃນອາຊີບນີ້ເນາະ. ສຳລັບຜູ້ໃດທີ່ວ່າສະໝັກທຳອິດ ເຮົາຈະໄດ້ 50,000 ກີບເນາະ 50,000 ກີບ. ສຳລັບຄລິບນີ້